ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາຢູ່ກັບຊ່ອງກອງຫຼ້ານາໜອງໂດນເນາະພີ່ນ້ອງເນາະ. ມື້ນີ້ມາພໍ້ກັບບ່າວກອງພີ່ນ້ອງເອີຍ ພາພໍ່ແມ່ພີ່ນ້ອງມາເບິ່ງວິທີເຜົາຖ່ານເນາະພີ່ນ້ອງເນາະ. ເປັນອາຊີບລອງຈາກອາຊີບທຳສວນເນາະພີ່ນ້ອງເນາະ. ລອງຈາກອາຊີບທຳສວນ ເຮັດໄຮ່ເຮັດສວນອອກມາ ກໍພາກັນມາເອົາຟືນມາລົງເຕົາເຜົາຖ່ານພີ່ນ້ອງເອີຍ. ທຳທຸລະກິດມືດນະ ພໍໄດ້ເງິນຊື້ແນວຢູ່ແນວກິນພີ່ນ້ອງເອີຍ ກຸ້ມມື້ກຸ້ມວັນໄປ. ອັນນີ້ກະເຕົາໜຶ່ງພີ່ນ້ອງ ອັນນີ້ເຕົາໜຶ່ງ ບໍ່ທັນໄດ້ຄວັດພີ່ນ້ອງເອີຍ ຍັງອົບໄວ້ຢູ່ ຍັງອົບຖ່ານໄວ້ຢູ່ເນາະນີ້. ອັນນີ້ເຂົາເຈົ້າເອີ້ນເຕົາຜີນີ້ເນາະ ເຕົາຜີ. ອັນນີ້ກຳລັງແລ້ວເນາະ ກຳລັງພາກັນຖົມກໍຍັງແລ້ວພີ່ນ້ອງເອີຍ ພາກັນຖົມແລ້ວ ເອົາສ່ວນເອົາຈົກຈອບນີ້ແຫຼະພີ່ນ້ອງເອີຍ. ອັນນີ້ກໍບ່າວກອງບໍ່ເຄີຍເຮັດດອກ ສ່ຽວພາເຮັດ ກໍເຮັດນຳເພິ່ນນະ ຈັບສິບຈັບຫ້າໃສ່ ເອົາວິຊານຳເພິ່ນນັ້ນແຫຼະ ເພິ່ນພາເຮັດ. ແລ້ວກໍອັນນັ້ນເປັນເຕົາອົບພີ່ນ້ອງເອີຍ ເຕົາອົບ ເຕົາທີ່ແບບຄົນນິຍົມແດ່ ຖ່ານທີ່ຄົນນິຍົມແດ່. ອັນນີ້ເຮົາຈະໃຊ້ເອົານ້ຳດັບເອົາພີ່ນ້ອງ ຖ່ານເນາະ ເພາະວ່າມັນອົບບໍ່ໄດ້ຄືແບບນັ້ນ. ອັນນັ້ນເພິ່ນກຳລັງຫົດເຕົາເນາະພີ່ນ້ອງເນາະ ຫົດເຕົາ ພາກັນເຮັດຫຼາຍເຕົາ ພໍຢາກພາວເຮັດພາວໄດ້ພີ່ນ້ອງ ກໍໄປເອົາໄມ້ໃຫຍ່ໆແຖວສວນຫັ້ນແຫຼະມາຕັດໃສ່ເນາະພີ່ນ້ອງເນາະ. ຕັດໃສ່ເຕົານີ້ແຫຼະ ພາກັນແບກກັນຫາມ ສາມສ່ຽວ ໝໍໜຶ່ງກໍມາແຕ່ສ່ວນໜຶ່ງ ໝໍໜຶ່ງກໍມາແຕ່ສ່ວນໜຶ່ງເນາະ ມາແຕ່ຄົນລະແຈຄົນລະມຸມເນາະ. ບ່າວກອງມາແຕ່ທາງພຸ້ນເນາະ ມາແຕ່ທາງສະຫວັນນະເຂດເນາະພີ່ນ້ອງເນາະ ມາຢູ່ຄຳມ່ວນ. ເຕົາເຮົາກໍຢູ່ທາງພີ້ແຫຼະ ຢູ່ທາງເໜືອບ້ານເນາະພີ່ນ້ອງເນາະ ໃກ້ທົ່ງໄຮ່ທົ່ງນາ. ກັບບັນຍາກາດຟ້າຫຼັງຝົນຕົກພີ່ນ້ອງ ຍາມມື້ແລງ 5 ໂມງແລງ ງົວຄວາຍກັບເຂົ້າເມືອບ້ານເບິດແລ້ວພີ່ນ້ອງເອີຍ ຕາມທົ່ງໄຮ່ທົ່ງນາ ກ້າກຳລັງຂຽວເນາະ ຝົນຕົກຮ່ຳພີ່ນ້ອງເອີຍ. ເບິ່ງຖຽງໄຮ່ຖຽງນາເຂົາເຈົ້າ ພູຜາປ່າໄມ້ພີ່ນ້ອງເອີຍ ທາງພຸ້ນເນາະ ທ້ອງຟ້າຍັງດີ ທຳມະຊາດນະ ພໍມີພີ່ນ້ອງ ພໍເບິ່ງເນາະ. ອັນນີ້ກໍເຕົາ ພາກັນນັ່ງເຊົາເມື່ອຍ ໄມ້ກໍມີແຕ່ໄມ້ໃຫຍ່ ເສຍດາຍພີ່ນ້ອງ ເຮັດວົງກົບ ເຮັດປະຕູຄັກນີ້ ເຮັດແປ້ນ ກັບໄອ້ນ້ອຍຈະປອງນີ້ແຫຼະ ເພາະມັນຄື ໃສ່ເຄື່ອງໃສ່ຫຍັງນີ້ພີ່ນ້ອງ ໃສ່ເຄື່ອງຈັກ ແລ້ວກະໃສ່ເຄື່ອງໄຟຟ້າຕັດພີ່ນ້ອງເອີຍ. ເຄື່ອງໄຟຟ້າກະບໍ່ໄດ້ປະໂຫຍດປານໃດດອກ ບໍ່ມີປະໂຫຍດນີ້ ຈັກ ຣີວິວເຂົານີ້ ບໍ່ຄ່ອຍຄັກປານໃດພີ່ນ້ອງເອີຍ. ນີ້ເບິ່ງໜ້າເບິ່ງຕານີ້ ເຮັດຄາວດຽວ 2-3 ນາທີເບິດແບັດ ປານນາສັ່ງມາເປັນເດືອນສອງເດືອນພີ່ນ້ອງເອີຍ. ເພິ່ນກຳລັງ ໄດ້ຊື້ເດີ ຫົດເຕົາພີ່ນ້ອງເອີຍ ເຕົາໃຫຍ່ພີ່ນ້ອງເອີຍ ລະດັບ 100 ກວ່າເປົາເນາະ ເຮັດເຖິງທາງພຸ້ນ ເຮັດຄັກຂະໜາດເນາະ. ເອົາພີ່ນ້ອງເອີຍ ນັ່ງພັກຜ່ອນ ຟັງເພງຊິວໆ. ຮະ ມັນເປັນສູດຂອງເພິ່ນເດ້. ເຮັດໄດ້ຫຍັງ ມັນເປັນສູດ. ພາກັນມາແຕ່ໃສລະນີ້? ເອີ ບໍ່ເປັນຫຍັງດອກ ຫຼຸມຫຼາຍ ຢ່າຄ່ອຍຂຸດຖົມໂລດແຖວນີ້ນະ. ຫາຖົມໂລດ. ເອົາ ພີ່ນ້ອງເອີຍ ເພິ່ນພາກັນນັ່ງເຊົາເມື່ອຍນີ້ແຫຼະ. ເຕົາອັນນີ້ເພິ່ນກະວ່າສອງມື້ພີ່ນ້ອງເອີຍ ສອງມື້ ຄືສາມມື້ ມື້ທີສາມຄວັດເນາະ. ເອົາ ຄົນເຮັດງາມ ເບິ່ງຕິ ຄົນກໍ່ອັນນັ້ນຂຶ້ນ ເບິ່ງຕິ ເປັນແຖວເປັນຫຍັງ ມັນດິນອັນນັ້ນມັນເປັນລຽນເປັນແຖວດີນະ ມັນເປັນໂພງເດ້ ຄັນດິນມັນແນບຫຼາຍ ໄຟມັນບໍ່ຄ່ອຍລ່ວງ ເພາະວ່າເຮົາຮຽນມາແຕ່ກ່ອນ ອີ່ພໍ່ສອນ. ໜໍ່ໝອກໜໍ່ໄມ້ກໍພໍມີພີ່ນ້ອງເອີຍ. ບັນຍາກາດນີ້ ນັ່ງພູດຄຸຍກັນ. ເປັນຈັ່ງໃດ ຣີວິວໃຫ້ເພິ່ນໃຊ້ດູ. ໂອ້ ບັກຂີ້ບ້າຫ່ານີ້. ເອົາ ກໍຣີວິວ ຄົນນັ່ງຢູ່ເນາະ. ໂອ້ຍ ໄປຖິ້ມ ໄປຖິ້ມ. ຍັງ 35% ເຄື່ອງບໍ່ໄດ້ຊາດ ເອົາມາເລື່ອຍໄມ້ ດັບ ແບບວ່າ ກັດມາເປັນຕົ້ນ ຕົ້ນແລ້ວ ຕົ້ນບັດໄມ້ອັນນີ້ ໄມ້ກໍໄຜ່ບ້ານນີ້ ສອງລຳ ເບິດແບັດ ບໍ່ໄດ້ເລື່ອງພີ່ນ້ອງເອີຍ. ຢ່າຊື້ເດີ. ຈັກບາດ ຣີວິວໃຫ້ພີ່ນ້ອງເພິ່ນຟັງແດ່. 2000 ກວ່າບາດ. 2000 ກວ່າບາດພຸ້ນ. ປາ ຊື້ເບຍໄດ້ຫຼາຍລັງ ຊື້ຈັກອັນນີ້ໄດ້ອັນໜຶ່ງ ໄດ້ ຊື້ຈັກໜຶ່ງໄດ້ເລີຍ. ອ່ະ ພີ່ນ້ອງເອີຍ ນັ່ງເຊົາເມື່ອຍ ເຊົາມີແຮງຈັກໜ່ອຍ ຈັ່ງພາກັນເມືອ ນັ່ງກິນລົມຊົມວິວ. ບໍ່ໄດ້ມີແນວຍິນ ພີ່ນ້ອງຢາກຍິນຢູ່ດອກ ແຕ່ວ່າທາງເສຍເພິ່ນບໍ່ອຳນວຍ. ເບິ່ງກິໂລຂະໜາດເລີຍ. ສອງໂຕ. ຫຍັງຄືກະຊິບກະຊິບກັນວະ? ຊວນລັກໄກ່ພີ່ນ້ອງເອີຍ. ໂອ້ຍ ຕາຍ. ເຈົ້າຂອງໄກ່ເຂົາ ເຂົາຊິເວົ້າຊິວ່າແຫຼະ ໂຕລະ 5000 ຈັກເຂົາຊິເອົາຫຼືບໍ່ເນາະພີ່ນ້ອງເນາະ. ໂອ້ ພຸ້ນແຫຼະ ແກຕີແລ້ວ. ເຕົາອັນນີ້ກະເລີ່ມແລ້ວພີ່ນ້ອງເອີຍ ເພາະເຮົາຂວັດໄປກະຂາຍໄດ້ຄົນລະ 500,000 ກີບເນາະ ແບ່ງກັນສາມຄົນ. ເລີ່ມມືດເລີ່ມຄ່ຳແລ້ວພີ່ນ້ອງເອີຍ ນັ່ງພູດຄຸຍກັນ ນັ່ງຫຼິ້ນນັ່ງຫົວໄປສາກ່ອນ ຈັ່ງຊິເມືອເນາະ. ສຸດຕີນກູແຕກເລີຍ ກູເອົາມາຂັດ ເລີ່ມຄັກນະ. ດຽວບ່າວກ້ອງພາເລາະເບິ່ງພີ່ນ້ອງເອີຍ. ບາງຄົນເພິ່ນກະເຫັນແຕ່ຖ່ານ ແຕ່ບໍ່ເຄີຍເຫັນວິທີເຜົາຖ່ານເນາະ. ອັນນີ້ເພິ່ນເຮັດອັນນັ້ນພີ່ນ້ອງເອີຍ ເພິ່ນອັດ ອັດ ອັດ ແລ້ວກໍປ່ອຍຮູໄວ້ນ້ອຍໆເນາະ ເພາະວ່າເພິ່ນອົບນີ້ສຸດເລີຍພີ່ນ້ອງ ໄມ້ນີ້ແຂງກະເດ ເປັນຖ່ານຄັກຂະໜາດ. ນີ້ເນາະພີ່ນ້ອງເນາະ ບ່າວກ້ອງກໍບໍ່ຈັກກົນວິທີເພິ່ນເຮັດດອກ ເຮັດຕາມເພິ່ນ ເພິ່ນພາເຮັດກໍເຮັດໄປ. ເຕົາສາມເຕົາເນາະ ເຕົາໂຕນັ້ນຊິເລັວ ລວດເລັວ ໂຕນີ້ອັນຄວາມສວຍງາມ ແລ້ວກະເວລາໄປດັງແລ້ວ ຖ່ານມັນກ້າດີເນາະ ຖ່ານມັນກ້າ. ໂອ້ ດີຄັກນະ ຍັງບໍ່ດີຄັກປານໃດ. ໃຜຊິອັດໝົດ? ເຮັດຈັ່ງໃດ? ເຮັດເບິ່ງດູເລີຍ ອັດຈັ່ງໃດ? ອ້າວ ເພິ່ນກຳລັງຊິຕິດເນາະພີ່ນ້ອງເນາະ. ນີ້ອັດໃຫ້ມັນພໍດີນະ ເວລາເຮົາຕິດແຮງອັດບໍ່ໄດ້ເດ້. ລອງເຄ່ຍໄຟເຂົ້າ ເຄ່ຍໄຟເຂົ້າອີກນະ ເຄ່ຍໄຟແລ້ວກໍໂຍນໂດນພື້ນໂຕນີ້ເຂົ້າຫັ້ນ. ເຮັດໄປ ຄ່ອຍເຮັດໄປ ຢ່າໃຫ້ບອກຫຼາຍເທື່ອ. ແຕ່ບັກລຳໃຫຍ່ໆ ພີ່ນ້ອງເອີຍ. ສົ່ງປາໄວລຸ້ນ ປາເຜົາຖ່ານນີ້ແຫຼະ ບໍ່ຄືນະເວີຍ ປາໄວລຸ້ນ ເນາະເວີຍເນາະ. ມີແຕ່ສົ່ງ ສົ່ງປາເຜົາ ອັນເຜົາຖ່ານ. ມີແຕ່ພວກເມຍບັງຄັບຕົວະພວກ ພີ່ນ້ອງເອີຍ ນີ້ ພຸ້ນແຫຼະເວີຍ ເຂົ້າຈຸພຸ້ນແຫຼະ ເຂົ້າໄປອີກໜ້ອຍໜຶ່ງ ຢ່າໃຫ້ບອກຫຼາຍເທື່ອ ເຮັດໃຫ້ມັນເປັນນະແມ. ເວລາເຜົາຖ່ານ ຖ້າເຮັດນະ ຈື່ນະແມ. ຄວາມດຸຂອງພວກເຮົາພີ່ນ້ອງເອີຍ ເຮັດເປັນຕາລວຍໄດ໋. ເຮັດບໍ່ ລົມຖັງຄັກແລ້ວບັດນີ້ ເຮັດເບິດສູ່ຢ່າງສູ່ແນວ ພາກັນເຮັດນະ. ມື້ວານກໍພາກັນໄປໄຖນາຮັບຈ້າງ ສາມຄົນນີ້ແຫຼະ. ມື້ອື່ນລະໄປເຮັດຮົ້ວບັດນີ້ ມື້ອື່ນໄປເຮັດຮົ້ວ ເຮັດຮົ້ວ ເຮັດຮົ້ວຮັບຈ້າງ ຮັບຈ້າງ. ເຮົາເຮັດເບິດພີ່ນ້ອງ ຂໍແຕ່ໄດ້ເງິນເນາະເວີຍເນາະ. ປະມານ 2 ລ້ານປາຍເພິ່ນວ່າ 2 ລ້ານປາຍ ປະມານ 2 ລ້ານ 5 2 ລ້ານ 5 ກໍຊິເອົາປະມານ 3 ມື້ ປະມານ 2 ມື້ແລ້ວນະ ກະວ່າ ມັນຍາກນຳ ມັນຍາກນຳບັ້ນໄມ້ໄດ໋. ເມື່ອໄດ້ໃຊ່ໄໝ? ຫຼຸມບັດຫຼຸມຫີນແຮ່ກໍບໍ່ໄຫວໄດ໋ ກູຖິ້ມສຽມມາໂລດໄດ໋ ຊິບອກໃຫ້. ຢ່າແລ້ວ ກູເຮັດຜູ້ດຽວດອກ 2 ລ້ານ 5 ແລ້ວ. ດຽວນັ່ງງ່ອມໆຢູ່ພີປະສາ ເຮັດໂລດ. ເນາະເວີຍເນາະ. ນີ້ຫັ້ນແຫຼະ ໄປຈອບເອົາ ເຮົາກໍໄດ້ ມັນຫງາຍທ້ອງກໍໂຍນເຂົ້າຫາພີປະສາຫັ້ນແຫຼະ ຍາກຫຍັງ ຈອບເງິນກໍ ເອົາ ພີ່ນ້ອງເອີຍເນາະ ເບິ່ງບັນຍາກາດຍາມມື້ແລງເຜົາຖ່ານ. ໂອ້ຍ ອາກາດກໍດີເດີພີ່ນ້ອງເອີຍ. ຝົນຕົກພຸ້ນພີ່ນ້ອງ ຝົນຕົກທັງນັ້ນເນາະ. ຟ້າຫຼັງຝົນ. ແຕ່ມັນຫົວອີກເດ້ບັດນີ້. ດຶງນ້ຳມັນອີກເສີຍ. ເອົາ ພີ່ນ້ອງເອີຍ ຝາກຕິດຕາມນຳກັນເນາະ.